ຍ ກຽວໄປໃສ່ເມຍເກົ່າອີກແລ້ວເດ້ນີ້. ລາວເມົາບໍ່ມື້ຄືນນີ້? ໂອ້ ໄປແຕ່ງຕົວເຊັກຊີອີ່ຫຼີ ເບິ່ງມື້ຄືນນີ້ ຄັກວ່າຕິ. ໂອ້ ໄປແຕ່ງຕົວມື້ຄືນ ເບິ່ງເປີຍ ກອດຄໍກັນອີກ. ລະວັງເມຍໄດ້ຍິນ ເມຍຊິຮ້າຍ. ຕອນລະວົງປິດ ໂອ້ ມາສົ່ງເພິ່ນຢູ່ເຮືອນ ເປັນຈັ່ງໃດນະ? ຮະ? ຢາກໃຫ້ເຮົາເຂົ້າໄປນອນນຳ. ບໍ່ໄດ້ພໍດົນ ຄັກອີ່ຫຼີນະ. ຫວາ ປາໂທ້. ໂອ້ ໄປຫາເພິ່ນອີກໄດ້ມື້ອື່ນມື້ຮືນີ້. ເອົາ ສະບາຍດີເນາະທຸກຄົນເນາະ ມື້ນີ້ກະຊິໄປຫາບ່າວສຸກຢູ່ເຮືອນອີກເນາະ ໄປເບິ່ງວ່າເພິ່ນມາແລ້ວບໍ່ ແຕ່ບ້ານເມຍເກົ່າເພິ່ນເນາະ ເພາະວ່າມື້ຄືນນີ້ເພິ່ນບໍ່ໄດ້ມາ ເພິ່ນຊິໄປເຂົ້າວົງກັບເມຍເກົ່າເພິ່ນ ເພິ່ນຝາກໃຫ້ຂ້ອຍມາບອກເມຍເພິ່ນມື້ຄືນນີ້. ມື້ນີ້ຂ້ອຍກໍຊິໄປເບິ່ງວ່າເພິ່ນມາຫຼືຍັງເນາະ ເພາະວ່າເມຍເພິ່ນກໍຢູ່ກັນສອງຄົນ ຈັກໄດ້ກິນອີ່ສັງ ບໍ່ໄດ້ກິນຫຍັງເນາະ. ຜົວເພິ່ນກໍບໍ່ໄດ້ປະເງິນໃຫ້ພວກກີບເດ້ທຸກຄົນເອີຍ ມີແຕ່ວ່າເຮົາຊິເຂົ້າໄປເບິ່ງເພິ່ນເນາະ ກໍຂ້ອຍກໍບໍ່ມີຂອງຝາກຂອງຕ້ອນຫຍັງໄປຝາກເພິ່ນ. ໄປ ເຮົາເຂົ້າໄປເບິ່ງເພິ່ນເລີຍ. ຈະຮອດເຮືອນເພິ່ນແລ້ວເນາະ ເພິ່ນມາແລ້ວບໍ່? ໂອ້ ນີ້ເດ້ລົດຈັກເພິ່ນທຸກຄົນເອີຍ ຄືຊິມາແລ້ວແຫຼະ. ເຮັດຫຍັງເດ? ສະບາຍດີ ບ່າວສຸກເດລະ? ໂອ້ ທຸກຄົນເອີຍ ເພິ່ນນອນຢູ່ນີ້. ບ່າວສຸກ ບ່າວສຸກ. ອີ່ຫຍັງນະ? ຫິວຢູ່ຫິວນອນເນາະ. ເບິ່ງແດ່ທຸກຄົນເອີຍ ເປັນຈັ່ງໃດມື້ຄືນນີ້ ຄັກຢູ່ບໍ່? ຮະ? ລຸກຂຶ້ນມາເວົ້າກັນກ່ອນຕິ. ທຸກຄົນເອີຍ ມັນຄືຊິເມື່ອຍແຮງເນາະ. ເພິ່ນມາຮອດເຖິງປານໃດນະ? ມາຮອດເຕີບແລ້ວ. ມາແລ້ວກໍນອນໂລດ. ຂະໜາດເນາະ ຄືຊິບໍ່ໄດ້ນອນຈົນສອດແຈ້ງ. ດີແຕ່ວ່າເພິ່ນມາ ເພິ່ນມາຜູ້ດຽວເພິ່ນບໍ່? ມາຜູ້ດຽວ ເຂົາມາສົ່ງ ມາເອງບໍ່ໄດ້ ຢາກນອນແຮງ. ໄປປຸກລາວເບິ່ງນະ ລາວຊິລຸກຢູ່ບໍ່? ລາວຊິລຸກບໍ່? ຢ້ານລາວຮ້າຍຊ້ຳ. ລອງປຸກເບິ່ງເບິ່ງ ຊິສຳພາດເບິ່ງວ່າເປັນຈັ່ງໃດມາຈັ່ງໃດ. ໄອ້ສຸກ ໄອ້ສຸກ ເພິ່ນມາຫາ. ເອົາ ລຸກມາເວົ້ານຳກັນກ່ອນ. ລາວໄອ. ເອົ້າ ໄປໃສອີກລະ? ເຂົ້າຫ້ອງນ້ຳບໍ່? ໂອ້ຍ ຄືຊິຄັກອີ່ຫຼີເນາະ ມື້ຄືນນີ້ເນາະ. ເຈົ້າກໍປາກນຳລາວຢູ່ບໍ່? ບໍ່ປາກນຳ. ຮ້າຍແຮງ. ລາວກໍປາກນຳເຈົ້າຢູ່ບໍ່ລະ? ເປັນຈັ່ງໃດມື້ຄືນນີ້? ເຂົ້າວົງຈະສອດແຈ້ງບໍ່ ຫຼືວ່າໄປນອນຢູ່ທາງໃດ? ນອນພຸ້ນແຫຼະ. ນອນຢູ່ໃສລະ? ນອນນຳແຕ່ສາວເຂັມ. ນອນນຳສາວເຂັມພຸ້ນ. ເຈົ້າຮູ້ຢູ່ບໍ່ເມຍເຈົ້າຢາກຮ້າຍເດ້ນະ? ຮູ້ແລ້ວ. ໂອ້ ມາກໍບໍ່ປາກໃສ່. ເພິ່ນຢາກຮ້າຍພວກເຈົ້າ. ໄປເຮັດແນວໃດ? ໄປຄ້າງຄືນ ສອງສາມຄືນ. ເອີຍ ໄປສອງມື້. ສອງມື້. ເຂົ້າລະວົງກັບລາວແຫຼະ ກັບໄອ້ນັ້ນ. ຮະ ເຂົ້າລະວົງກັບເມຍເກົ່າອີກ ໃຜຊິບໍ່ຢາກຮ້າຍເນາະ. ເພິ່ນບໍ່ເວົ້ານຳ ມາກໍຈົນສອດແຈ້ງ. ມາ ໂອ້ ມາແຈ້ງເລີຍ. ບໍ່ໄດ້ນອນດອກ. ຄັກຂະໜາດ. ລະວົງປິດແລ້ວກໍ ໂອ້ ໄປເຮືອນ. ໄປແລ້ວກໍນອນ. ເອົາດີໆເດີ ເຄຍກັນເອງເດີ ພວກເຈົ້າສອງຄົນ ສາມຄົນເຈົ້າ. ມາ ໂດຍ ບໍ່ຍາກບໍ່? ໂອ້ຍ ຈຳກະເຊົາດອກ ອີ່ໄສ. ຈັດໃຫ້ມັນສອງສາມດອກກະເຊົາດອກ. ບໍ່ ຍິ້ມເປີຍນັ້ນແຫຼະ. ອັນນີ້ເປີຍນອນນຳສອງຄືນ. ໜ້າບຸກປລູມາ. ບໍ່ໄດ້ນອນນຳກໍບໍ່ປານໃດເນາະ ວ່າລາວໄປຫຼິ້ນບຸນກໍບໍ່ຊວນລາວວ່າ. ຄັກອີ່ຫຼີແຫຼະ. ລາວໄປແລ້ວບໍ່ຊວນ ໄປເຂົ້າວົງກັບເມຍ. ໂອ້ ເພື່ອນຈະໄດ້ກໍວ່າຈະໄປຫຼິ້ນ. ກໍບອກຢູ່ ຍັງໃຫ້ວ່າບໍ່ຊວນ ກໍພຽງຊວນແລ້ວລົດຄັນດຽວ ໄປແນວໃດ? ໄປກໍໄປເຂົ້າວົງກັບເມຍເກົ່າ. ມ່ວນບໍ່ມື້ຄືນນີ້? ຄັກອີ່ຫຼີ. ຄັກບໍ່? ບໍ່ໄດ້ນອນຄືນນີ້. ຜູ້ສາວຄືຊິຫຼາຍເນາະ. ຫຼາຍອີ່ຫຼີແຫຼະ. ໂອ້ຍ ມາຮອດເຮືອນ ເບົາໜ້າບຸກປລູ. ມື້ອື່ນກໍເຊົາດອກ. ຈັດໃຫ້ມາແລງ. ໂອ້ຍ ຍິ້ມເປີຍແລ້ວມື້ອື່ນ. ແຕ່ເພິ່ນບໍ່ເຊົາເດ້ຊະ? ເຊົານາ. ມາ ໂດຍ. ໂອ້ ລະບົງໝົດເລີຍເງິນຂຶ້ນ. ເບິດເລີຍບໍ່ນະ? ເມຍເຈົ້າວ່າເຈົ້າບໍ່ໄດ້ປະເງິນໃຫ້ລາວພໍກີບແມ່ນບໍ່? ເອີຍ ເອົາໃຫ້ແຫຼະ ເວົ້າໄປເລີຍ. ລາວບໍ່ໄດ້ໃຫ້ດອກ ເວົ້ານຳລາວ. ເອີນະ ອີນາງເວົ້າໄປເລີຍ. 1,000 ກໍຍັງບໍ່ໄດ້ມີໃຫ້. ໄປເຂົ້າວົງ ມີແຕ່ຂໍນຳບໍ່ຄ່ອຍຊ້ຳ. ຕົວເອງກໍມີເງິນ ຍັງຢາກໄດ້ເງິນນຳໝູ່. ມັນກໍຢາກໄດ້ອີກແຫຼະ. ທີ່ຕົວເອງອັນບໍ່ໄດ້ໃຫ້ເຮົາ. ເງິນຂາຍເຂົ້າປຸ້ນລາວກໍເອົາຈົນໝົດ. ອັນນັ້ນ ຈັ່ງໃດບັດນີ້? ໂອ້ ເຂົ້າຄືນນີ້ຄັກອີ່ຫຼີ. ວົງອີ່ຫຍັງມື້ຄືນນີ້? ໂອ້ຍ ສຽງສະຫວັນ. ວົງສຽງສະຫວັນ ຄັກເນາະ. ມາຮອດເຮືອນກໍ ໂອ້ ໜ້າບູດ. ເປັນຕາສ້າງ. ໄປກໍບອກຢູ່ນະ ຍັງໄດ້ເງິນໄດ້ຄຳ. ຮະ ເພິ່ນໃຫ້ລະ. ເອົ້າ ເມຍເດັກນ້ອຍຕ້ອງອຸກໃຈອີ່ຫຼີ. ໂອ້ ຍ່າງກໍຊ້າ. ອຸກໃຈລະບໍ່? ອຸກໃຈແລ້ວມັນກໍພໍຮ້າຍແລ້ວເຈົ້ານະ. ເຮັດຈັ່ງຊະ. ເອີຍ ຢູ່ກັບສາວເຂັມມື້ຄືນ. ມ່ວນວ່າຕິ? ຄັກອີ່ຫຼີ ຢາກໄປອີກ. ຢາກໄປອີກ. ໂອ້ ອັນນັ້ນ ເປັນຈັ່ງໃດມື້ຄືນ? ລາວບໍ່ໄດ້ຮ້າຍນະ ໄປເດີນ ບໍ່ໄດ້ຮ້າຍບໍ່? ໂອ້ຍ ຍິ້ມເປີຍໆ ໂອ້ ຄັກອີ່ຫຼີຄືນນີ້. ອີນາງແພງໄປນອນລະ. ອັນນັ້ນ ສາວເຂັມ ໂອ້ ແຕ່ງຕົວເຊັກຊີອີ່ຫຼີມື້ຄືນນີ້. ຢູ່ວ່າໃຈ ໂດຍ. ບໍ່ໄດ້ຖ່າຍຮູບໄວ້ບໍ່? ບໍ່ໄດ້ຖ່າຍດອກ. ເຂົາເຈົ້າບໍ່ໄປນຳ. ໂອ້ຍ ພໍໄດ້ຊິຢາກຖ່າຍ. ບໍ່ ຄັກວ່າຕິ? ໂອ້ ກອດຄໍກັນມື້ຄືນ. ເອີຍ ຍິ້ມເປີຍໆ ກອດຄໍກັນອີກ. ລະວັງເມຍໄດ້ຍິນ ເມຍຊິຮ້າຍ. ຕອນລະວົງປິດ ໂອ້ ມາສົ່ງເພິ່ນຢູ່ເຮືອນ. ເປັນຈັ່ງໃດນະ? ອັນນັ້ນອີກ. ຮະ? ຢາກໃຫ້ເຮົາເຂົ້າໄປນອນນຳ. ແຮະ ເຂົ້າບໍ່ລະ? ຮະ? ເອົ້າ ແຕ່ຢາກວ່າອີນາງແພງໄປໃສລະ? ເວົ້າດີເດີ ເມຍຮ້າຍເດີ. ບໍ່ໄດ້ພໍ້ດົນ ຄັກອີ່ຫຼີນະ. ບໍ່ ປາໂທ້. ໂອ້ ໄປຫາເພິ່ນອີກໄດ້ມື້ອື່ນມື້ຮືນີ້. ເຈົ້າຊິມາເປັນຄົນຈັ່ງຊີ້. ອັນນັ້ນເພິ່ນ ໂອ້ ເພິ່ນເມົາມື້ນັ້ນ ເບົາ ກອດຄໍເຮົາ ໂອ້ ໄປສົ່ງເຮືອນ ໃຫ້ເຮົາອັນນັ້ນອີກ. ແຕ່ຢາກຮູ້ວ່າ ໃຫ້ເຈົ້າອີ່ຫຍັງ? ແນ່ນອນເຮືອນເພິ່ນນັ້ນແຫຼະມື້ຄືນນີ້. ບໍ່ ນອນຜູ້ດຽວນະ ແຕ່ມາຍາມເຊົ້າກໍພໍດີ ນອນຜູ້ດຽວກໍແຈ້ງ. ນອນກັບເພິ່ນບໍ່ມື້ຄືນນີ້? ບໍ່ ອັນນັ້ນຢາກລ້ຽງສາຍເຫັນນະ. ແມ່ນແລ້ວນີ້ເນາະ. ໂອ້ຍ ກ່ຽວໄປໃສ່ເມຍເກົ່າອີກແລ້ວເດ້ນີ້. ລາວເມົາບໍ່ມື້ຄືນນີ້? ໂອ້ ບໍ່ແຕ່ງຕົວເຊັກຊີອີ່ຫຼີ ສາວເຂັມ ເບົາ ມື້ຄືນນີ້. ເພິ່ນເມົາເນາະ ສະເພາະເພິ່ນຈັ່ງໃຫ້ເຈົ້ານອນນຳ. ເຮັດຈັ່ງໃດບັດນີ້ ເພິ່ນບໍ່ໃຫ້ໄປຂໍອີກບໍ່ບັດນີ້? ບໍ່ຈັກແຫຼະ. ໂອ້ ຖ້າລາວຊ່ວງເມົາພຸ້ນແຫຼະ. ບໍ່ ລາວຊິຈື່ບໍ່ ຫຼືແນວໃດ? ໂອ້ຍ ໄປຫານຳລາວກໍ ໂອ້ຍ ເຂົາບໍ່ໄດ້ເງິນໄດ້ຄຳ ໂອ້ຍ ລາວບໍ່ໃຫ້ໄປດອກ. ບໍ່ ບາງເທື່ອຕິດໃຈແຫຼະ ບາງເທື່ອ. ເຮັດຈັ່ງໃດບາດນີ້? ໄດ້ໄປຫາເພິ່ນອີກແຫຼະ ມື້ອື່ນມື້ຮືພຸ້ນແຫຼະ. ບໍ່ໄດ້ພໍ້ດົນລະຄັກວ່າຕິ? ແຕ່ຢາກຮູ້ວ່າ ສາວເຂັມ ອັນນັ້ນ ໃສລະອີນາງແພງ ຢາກໃສ່ໄປໃສລະ? ເຂົ້ານອນລະເດ້. ໂອ້ຍ ຢາກຮ້າຍເຮົາ. ເພິ່ນຮູ້ ຄັນເພິ່ນຮູ້ນີ້ ເພິ່ນແຮ່ງຊິຮ້າຍເລີຍນີ້. ເອີຍ ຕາຍຄັກວ່ານີ້ ສະເໝົາເຮັດຈັ່ງຊີ້. ຄິດຫາເພິ່ນອີກແລ້ວ. ໂອ້ຍ ສາວເຂັມ ຄັກເດີນາງເອີຍ ງາມ ສາວເຂັມ. ຫຼືວ່າ ຂ້ອຍຄິດວ່າເຈົ້າຊິເອົາລາວມານຳເດ້ນະ. ມັນນຳໄປບຸນ. ໄປສອງຄົນແຫຼະ. ອີນາງຕະກອງນີ້ບໍ່ຢາກໃຫ້ໄປນຳດອກ. ໄປບຸນໃສ? ໄປບຸນນັ້ນແຫຼະ ໄປສອງຄົນກັບເພື່ອນ. ຄັກບໍ່? ມ່ວນແລ້ວເນາະ. ຕອນນີ້ຍັງເບີໆຢູ່ ຢາກນອນນະ. ຕອນນີ້ໄປນອນແລ້ວນາງເອີຍ. ອີນາງໃສ່ກາແຟ ໂອ້ຍ ດິບເຂົ້າບອດ. ຄັກອີ່ຫຼີທຸກຄົນເອີຍ. ບ່າວສຸກເພິ່ນວ່າ ມື້ຄືນນີ້ເຂົ້າວົງກັບເມຍເກົ່າເພິ່ນ. ບັດວົງປິດແລ້ວ ໄປສົ່ງເພິ່ນ ສົ່ງເຮືອນພຸ້ນແຫຼະ ໄປນຳກັນ ມານຳກັນແຫຼະ. ບໍ່ແລ້ວຊວນກັນເຂົ້າຫ້ອງ.